ມື້ທີສອງຂອງການມາໃຊ້ຊີວິດຢູ່ເຮືອນແພ ໄດ້ເຫັນການໃຊ້ຊີວິດທີ່ລຽບງ່າຍ, ແຕ່ລະຄົນຮູ້ໜ້າທີ່ຂອງຕົນເອງ. ເຖິງແມ່ນວ່າການໃຊ້ຊີວິດຂອງພວກເຂົາຍັງມີຄວາມຫຍຸ້ງຍາກ, ແຕ່ຜູ້ຄົນໃນເຂດນີ້ຍັງດຳລົງຊີວິດຢ່າງມີຄວາມສຸກໃນຮູບແບບຂອງພວກເຂົາ. ພໍແຕ່ຕື່ນນອນມາກະໄດ້ເຫັນເຖິງວິຖີການໃຊ້ຊີວິດຂອງຊາວປະມົງ. ເຂົາເລີ່ມເຮັດວຽກຕັ້ງແຕ່ເຊົ້າໆພຸ້ນໃດ໋ທຸກຄົນ. ບາງຄົນກະໄປເອົາປາແກ້ວຫັ້ນແຕ່ 3 ໂມງເຊົ້າພຸ້ນແຫຼະ ຫຼືວ່າບາງຄົນກະໄປກູ້ມອງ. ນີ້ເດ້ ກຳລັງມາສອງຄົນນີ້ ເບິ່ງຜົນງານ ປາຕິໂທ. ຫຼືວ່າໃສ່ຕຸ້ມໃສ່ລານ ເພິ່ນກະເອົາມາໄດ້ໃດ໋ນີ້. ຂ້ອຍຊິໃຫ້ເບິ່ງປາຢູ່ໃນຕຸ້ມ ມີແຕ່ປາກົດທຸກຄົນ. ແມ້ແຕ່ເດັກນ້ອຍກະຕ້ອງໄດ້ຊ່ວຍວຽກຄືກັນໃດ໋, ແຕ່ວ່າວຽກສ່ວນໃຫຍ່ກະເປັນວຽກເລື່ອງກ່ຽວກັບປານີ້ແຫຼະ. ສຳລັບຜູ້ຍິງນີ້ຢູ່ເຮືອນຄົວພີ້ເດີທຸກຄົນ, ມາແຕ່ງຢູ່ຄົວກິນແບບພື້ນບ້ານ. ຄັນຊິເວົ້າແລ້ວກະຄືທຸກໆຄົນຢູ່ນີ້ຮູ້ໜ້າທີ່ຂອງຕົນເອງ. ຖ້າຜູ້ໃດໄດ້ລອງມາໃຊ້ຊີວິດແບບນີ້ ຈະປະທັບໃຈ ແລະ ຫຼົງຮັກວິຖີຊີວິດແບບນີ້ຢ່າງແນ່ນອນ. ເຂົ້າເຊົ້າມື້ນີ້ກະກິນງ່າຍໆ, ເມນູສ່ວນຫຼາຍເຮັດມາຈາກປາ, ກະຖືກໃຈຫຼາຍຄົນຢູ່, ໂດຍສະເພາະແມ່ນຄົນມັກກິນປາທຳມະຊາດ. ຫຼັງຈາກກິນເຂົ້າກິນນ້ຳແລ້ວ, ພວກຂ້ອຍກະພາກັນໄປໃສ່ເບັດເອົາປາ ຢູ່ບໍລິເວນເຮືອນແພນີ້ແຫຼະທຸກຄົນ. ບອກເລີຍວ່າມີແຕ່ໂຕໃຫຍ່ໆ, ປາຫຼາຍແຮງ. ຂັງໃນກະຊັງນີ້ ຜົນງານພວກຂ້ອຍໝົດເດີທຸກຄົນ, ຊິດເບັດເອົາ. ແຕ່ວ່າໄຮໄລຂອງມື້ນີ້ແມ່ນການໃສ່ມອງ ແລ້ວມຸດນ້ຳໄລ່ປາ. ບໍ່ໄດ້ໄປໄກເດີທຸກຄົນ, ຢູ່ຂ້າງໆກັບເຮືອນແພນີ້ແຫຼະ. ເອົາມອງອ້ອມໄວ້ບໍ່ນີ້? ເບິ່ງເດີ ມັນຊິມານີ້. ກຽບລົງແລ້ວ ກຽບລົງແລ້ວ. ເຫັນຢູ່ ເຫັນຢູ່ ແຕ່ວ່າຄືວ່າມັນຖືກໜ້ອຍດຽວ. ໃຜທີ່ເບິ່ງມາຮອດນີ້ ກະຊິເຫັນເຖິງຄວາມອຸດົມສົມບູນຂອງທຳມະຊາດ, ວິຖີຊີວິດແບບລຽບງ່າຍ, ຜູ້ຄົນໃຈດີ, ເປັນຄວາມສຸກທີ່ບໍ່ໄດ້ປຸງແຕ່ງ. ເວລາມາໃຊ້ຊີວິດຢູ່ນີ້ ຈົນບໍ່ຮູ້ວ່າຊິເລົ່າແນວໃດ ເພື່ອໃຫ້ທຸກຄົນນີ້ໄດ້ເຫັນໝົດ, ເພາະວ່າມັນຫຼາຍແຮງ ພາບແຫ່ງຄວາມປະທັບໃຈນີ້ນະ. ໃຜທີ່ກຳລັງເບິ່ງກັນຢູ່, ຖ້າວ່າພວກເຈົ້າມັກຄລິບແບບນີ້, ຢ່າລືມກົດຕິດຕາມ, ກົດໄລ, ກົດແຊ ທາງຢູທູບ ຫັດພາເບິ່ງ 6688, ທາງແຟນເພຈ ຫັດພາເບິ່ງພາສາລາວ.